ສະບາຍດີປີໃໝ່ອີກເທື່ອໜຶ່ງ. ປີໃໝ່ນີ້ຖືວ່າສຸກໃຈ ປຽກຊຸ່ມ ຊຸ່ມໃຈ ຊື່ນໃຈໄປກັບວົງການກິລາເຕະບານລາວ, ໂດຍສະເພາະແມ່ນ U17 ລາວນີ້ ທີ່ວ່າເຮັດໃຫ້ຄົນທັງປະເທດຕ້ອງຊັອກ, ໂດຍສະເພາະແມ່ນການທີ່ເຂົ້າຮອບສີ່ທີມສຸດທ້າຍເປັນທີ່ຮຽບຮ້ອຍແລ້ວ ແລະກະເຮັດໃຫ້ແຟນບານ ຫຼືວ່າແຟນບອນຊາວໄທນີ້ກະລຸ້ນໄປຕາມໆກັນ ຫຼືວ່າຄັນຊິເວົ້າອີກຢ່າງໜຶ່ງກໍຄືແບບຊັອກໄປຕາມໆກັນ ເນື່ອງຈາກວ່າໄທເອງກໍມີຄວາມຫວັງທີ່ຈະເອົາຊະນະທີມຊາດລາວ U17 ໃນຄັ້ງນີ້ ໃນນັດນີ້ ຫຼືວ່າແມັດນີ້ເຊັ່ນດຽວກັນເຈົ້າທ່ານຜູ້ຊົມ. ສະນັ້ນແນ່ນອນ ສຳລັບທີມຊາດລາວ U17 ແມ່ນວ່າໄດ້ດວນກັນກັບທີມຊາດໄທ U17 ຖືວ່າຊິງເຂົ້າຮອບສີ່ທີມສຸດທ້າຍ ເປັນການແຂ່ງຂັນເຕະບານຊາຍ ລຸ້ນອາຍຸບໍ່ເກີນ 17 ປີ ຊິງແຊມອາຊຽນ 2026 ທີ່ປະເທດອິນໂດເນເຊຍ. ໃນຄ່ຳຄືນຂອງມື້ວານນີ້ກໍຄື 18 ເມສາ ເວລາໃນການແຂ່ງຂັນແມ່ນ 15 ໂມງ 30 ນາທີ. ໂດຍມີກຸ່ມ B, ກຸ່ມ B ນີ້ມີທີມຊາດລາວ ຖືວ່າມີຄວາມຫວັງເພື່ອລຸ້ນເຂົ້າຮອບສາມທີມຄື ແລະນອກຈາກນັ້ນກໍຍັງມີອີກສາມທີມ ເຊັ່ນວ່າທີມຊາດລາວ, ທີມຊາດມຽນມາ ແລະກະທີມຊາດໄທ. ສ່ວນວ່າຜ່ານມາຕາຕະລາງຄະແນນຂະນະທີ່ວ່າໃນຕອນທີ່ຜ່ານໄປນີ້ກໍຄືສອງນັດລວດ ລາວແລະກະມຽນມາມີ 4 ຄະແນນ ເທົ່າກັບປະຕູໄດ້ເສຍເທົ່າກັນບວກ 1 ແຕ່ວ່າທີມຊາດລາວປະຕູຍິງໄດ້ດີ ຖືວ່າໄດ້ຫຼາຍກວ່າ ຍິງໄດ້ 4 ເສຍແຕ່ 3. ສ່ວນວ່າມຽນມາຍິງໄດ້ 1 ຍັງບໍ່ເສຍປະຕູ. ສ່ວນໄທນີ້ແມ່ນມີ 3 ຄະແນນ. ທັງສາມທີມນີ້ລຸ້ນໄປເຂົ້າຮອບໃນນັດສຸດທ້າຍ. ສ່ວນວ່າຟີລິບປິນແມ່ນວ່າບໍ່ມີຄະແນນ ຕົກຮອບເປັນທີ່ແນ່ນອນເປັນທີ່ຮຽບຮ້ອຍແລ້ວເຈົ້າ. ນັດສຸດທ້າຍທີມຊາດລາວແມ່ນພົບກັບທີມຊາດໄທໃນວັນທີ 18 ເມສາ ກໍຄືເວລາ 15 ໂມງ ທີ່ສະໜາມກິລາເຈໂຣຣາເຣຕາ ຂະນະທີ່ມຽນມາພົບກັບຟີລິບປິນ ໃນເວລາວັນທີດຽວກັນເທົ່ານັ້ນເນາະ ແລ້ວກະເວລາກໍເທົ່າກັນ ເວລາ 15 ໂມງ 30 ນາທີ ຢູ່ທີ່ສະໜາມເຈໂຣຣາໂຈໂກ ຊູໂມໂຣ. ຜົນການແຂ່ງຂັນ ທີມຊາດໄທຖືວ່າຍິງປະຕູຂຶ້ນນຳໄປກ່ອນ 1 ປະຕູຕໍ່ 0 ໄດ້ປະຕູທຳອິດຈາກວິພູສິດ ສີຈັນ ໃນນາທີ 14. ສ່ວນວ່າທີມຊາດລາວກໍບໍ່ນ້ອຍເຊັ່ນດຽວກັນ ກໍສາມາດຍິງປະຕູຕີສະເໝີ 1 ປະຕູຕໍ່ 0 ໄດ້ຈາກປະຕູອະນຸລັກ ສິງສະຫວ່າງ ໃນນາທີ 53. ແຕ່ເວລາຜ່ານໄປອີກ ທີມຊາດໄທກໍສາມາດຍິງປະຕູຂຶ້ນນຳທີມຊາດ ສປປ ລາວ ໄປ 2 ປະຕູຕໍ່ 1 ໂດຍການຍິງຂອງທາງເປຣນສະເວສ ແຄຣີ ຄົວກູ ໃນນາທີ 62. ຜ່ານພົ້ນໄປບໍ່ພໍເທົ່າໃດ ທີມຊາດລາວກໍສາມາດຍິງປະຕູຕີສະເໝີ 2 ປະຕູຕໍ່ 2 ຈາກ ສີສົມບັດ ວິໄລສອນ ໃນນາທີ 71. ເວລາຜ່ານພົ້ນໄປອີກບໍ່ພໍເທົ່າໃດ ທີມຊາດລາວ U17 ກໍສາມາດຍິງປະຕູທີ 3 ຂຶ້ນນຳທີມຊາດໄທໄປ 3 ປະຕູຕໍ່ 2 ໄດ້ຈາກການຍິງຂອງທາງ ສີສົມບັດ ວິໄລສອນ ໃນນາທີທີ 76 ຍົກເວລາເຮັດໃຫ້ທີມຊາດລາວສາມາດເອົາຊະນະທີມຊາດໄທໄປໄດ້ໃນສະກໍ 3 ປະຕູຕໍ່ 2 ສົ່ງຜົນໃຫ້ທີມຊາດລາວກ້າວເຂົ້າສູ່ໄປຢືນເຂົ້າໄປທີ່ຮອບສີ່ທີມສຸດທ້າຍເປັນທີ່ຮຽບຮ້ອຍ. ສ່ວນວ່າການລໍລຸ້ນວ່າທີມຊາດລາວອາດຈະພົບກັບໃຜ ວັນນີ້ທາງທີມຂ່າວກິລາເອງເພິ່ນກໍໄດ້ວິເຄາະໄປປະມານນີ້. ເພິ່ນວ່າທີມຊາດລາວ U17 ປີ ອາດພົບກັບທີມຊາດຫວຽດນາມ, ອິນໂດເນເຊຍເຈົ້າພາບ, ມາເລເຊຍ ແລະ ສິງກະໂປ ໃນຮອບສີ່ທີມສຸດທ້າຍ ເຕະບານຊາຍ U17 ຊິງແຊມອາຊຽນ 2026 ພາຍຫຼັງທີ່ທີມຊາດລາວ U17 ປີ ແຊງຊະນະທີມຊາດໄທ U17 ປີ 3 ປະຕູຕໍ່ 2 ເຂົ້າຮອບສີ່ທີມສຸດທ້າຍ ເຕະບານຊາຍ U17 ຊິງແຊມອາຊຽນ ເປັນຄັ້ງທີ 8 ໃນຮອບ 11 ປີ ແລະ ກໍຊະນະທີມຊາດໄທ U17 ໃນຮອບ 11 ປີເຊັ່ນດຽວກັນ. ເຈົ້າ ສຳລັບທີມຊາດລາວ U17 ປີ ໄດ້ 3 ປະຕູອີກເທື່ອໜຶ່ງເຈົ້າ ຈາກທາງອະນຸລັກ ສີສະຫວ່າງ ນາທີ 53 ແລະ ສີສົມບັດ ວິໄລສອນ ນາທີ 71 ແລະ ສີສົມບັດ ວິໄລສອນ ອີກ 1 ປະຕູ ເປັນ 2 ປະຕູສຳລັບສີສົມບັດ ໃນນາທີທີ 76. ທີມຊາດລາວແຂ່ງ 3 ນັດ ຊະນະ 2 ສະເໝີ 1 ມີ 7 ຄະແນນ ເຂົ້າຮອບສີ່ທີມສຸດທ້າຍຕໍ່ໄປ. ສ່ວນວ່າມຽນມາມີ 4 ຄະແນນ, ໄທ ແລະ ຟີລິບປິນມີ 3 ຄະແນນເທົ່າກັນ, ຕົກ ຕົກຮອບເປັນທີ່ຮຽບຮ້ອຍເຈົ້າ. ໃນຮອບສີ່ທີມສຸດທ້າຍ U17 ທີມຊາດລາວ ຈະພົບກັບອັນດັບທີສອງທີ່ດີທີ່ສຸດລະຫວ່າງກຸ່ມ A ແລະ ກຸ່ມ C ເຊິ່ງອາດເປັນສິງກະໂປທີສອງຂອງກຸ່ມ C ຫຼື ທີສອງຂອງກຸ່ມ A ເຊິ່ງອາດເປັນຫວຽດນາມ ຫຼື ອິນໂດເນເຊຍເຈົ້າພາບ ແລະ ມາເລເຊຍ ດ້ວຍນັດສຸດທ້າຍຂອງກຸ່ມ A ຈະແຂ່ງຂັນໃນມື້ວັນທີ 19 ເມສານີ້. ຈະມາຮອດຕອນນີ້ ຫຼືວ່າສະຖານະການໃນຕອນນີ້ ຖືວ່າທີມຊາດລາວເຮົາເອງ ແລະ ກະທີມຊາດອົດສະຕາລີ ແມ່ນວ່າໄປຢືນລໍຖ້າໃນຮອບສີ່ທີມສຸດທ້າຍເປັນທີ່ຮຽບຮ້ອຍ. ສ່ວນອີກສອງທີມລໍຖ້າຜົນນັດສຸດທ້າຍຂອງກຸ່ມ A ແມ່ນຈະແຂ່ງຂັນໃນຕອນແລງຂອງມື້ນີ້ເນາະ ວັນທີ 19 ເມສາ 2026 ນີ້. ທີມທີ່ວ່າຍັງມີລຸ້ນເຂົ້າຮອບມີກຸ່ມ A ມີຫວຽດນາມມີ 6 ຄະແນນ, ມາເລເຊຍກັບອິນໂດເນເຊຍມີ 3 ຄະແນນເທົ່າກັນ. ຕ້ອງຕັດສິນນັດສຸດທ້າຍຄືຫວຽດນາມພົບກັບທາງເຈົ້າພາບອິນໂດເນເຊຍ, ສ່ວນວ່າມາເລເຊຍພົບກັບຕີມໍເລສເຕ. ຂະນະທີ່ອີກໜຶ່ງທີມຍັງມີລຸ້ນທີສອງທີ່ດີທີ່ສຸດຄືທີມຊາດສິງກະໂປມີ 4 ຄະແນນ ບວກ 4 ປະຕູ. ຖ້າຫາກກຸ່ມ A ມີການພິກລັອກເກີດຂຶ້ນ ເຊັ່ນວ່າສິງກະໂປຈະກາຍເປັນທີມອັນດັບສອງທີ່ດີທີ່ສຸດໄປພົບກັບທີມຊາດລາວກໍເປັນໄປໄດ້. ຖ້າຕິດຕາມຜົນການແຂ່ງຂັນໃນຕອນຕໍ່ໄປ. ແລ້ວທ່ານຜູ້ຊົມ ບັດນີ້ເຮົາມາເບິ່ງໂຄ້ດຄວາມດີໃຈ ສະແດງຄວາມດີໃຈຍິນດີນ້ຳຕາອອກເນາະ, ໂດຍສະເພາະແມ່ນມີໂຄ້ດທ່ານໜຶ່ງນີ້ເພິ່ນວ່າ ກວ່າ 10 ກວ່າປີຝັນຮ້າຍທີ່ທີມຊາດລາວ ໂດຍສະເພາະແມ່ນທາງ U17 ເຮົາບໍ່ສາມາດທີ່ຈະເຂົ້າຮອບ ຫຼືວ່າບໍ່ສາມາດທີ່ຈະບັນລຸຕາມຜົນເປົ້າໝາຍໄດ້. ເຮົາມາເບິ່ງໄປນຳກັນ. ຕ້ອງຂໍຂອບໃຈນຳສະຫະພັນກິລາເຕະບານ ຫຼືວ່າບານເຕະແຫ່ງຊາດລາວ ແລະກະຂ່າວກິລາທີ່ໄດ້ຂໍ້ມູນ ແລະກະວິດີໂອໃນຄັ້ງນີ້ດ້ວຍ. ເຮົາໄປເບິ່ງຮັບຊົມນຳກັນເຈົ້າທ່ານຜູ້ຊົມ. ຮູ້ບໍ່ວ່າສິ່ງທີ່ມັນຝັງໃຈອ້າຍມາເກືອບ 13 ປີ ເປັນຫຍັງຈຶ່ງວ່າ 13 ປີ? ນັດຊິງຊະນະເລີດປີ 2011 ອ້າຍບໍ່ສາມາດຊ່ອຍທີມໄດ້ ແລ້ວເຮົາເສຍໄທ 1-0 ມັນຝັງໃຈອ້າຍມາຕະຫຼອດວ່າ ອ້າຍຄິດວ່າມື້ໃດມື້ໜຶ່ງ ອ້າຍຈະກັບມາສ້າງຊື່ສຽງໃຫ້ປະເທດຊາດ ແລະຈະກັບມາຊະນະໄທ. ມື້ນີ້ເຈົ້າເຮັດໃຫ້ອ້າຍໄດ້ ສະແດງວ່າສິ່ງທີ່ອ້າຍມັນຝັງໃຈມາ 13 ປີ ຄືມັນລົບລ້າງແລ້ວເດ້. ສະນັ້ນກໍຕ້ອງຂອບໃຈທຸກຄົນເດ້ ຕົບມືໃຫ້ຕົວເອງເນາະ. ຕ້ອງບອກ ເຈົ້າເບິ່ງຄັ້ງແລກ ໃຜຈື່ຄຳອ້າຍເວົ້າ ອ້າຍວ່າຈັ່ງໃດ ໃຜຈື່ໄດ້? ຖືວ່າຄັ້ງແລກເຮົາມາລົງຖືກນຳ 1-0 ອ້າຍເວົ້າ ໃຈເຮົາ ໃຈເຮົາ ສຸດທ້າຍເປັນຈັ່ງໃດ? ບໍ່ມີຄຳເວົ້າຫຍັງຊິເລີຍ ເວົ້ານີ້ບໍ່ເຈັບ ແມ່ນຄົນດີໃຈເລີຍ ເລີຍບອກ ນຳຕັ້ງໜຶ່ງເທົ່ານັ້ນ ເວລາມັນຍັງເບິດ ມັນຍັງ 45 ນາທີ ແຕ່ຈື່ບໍ່ ອ້າຍບອກວ່າ ເຂົ້າໄປຫຼິ້ນແລ້ວອອກມາສະໜາມມັນ 2-1 ຫຼື 3-1 ໃຜຈື່ໄດ້ ອ້າຍບອກ ເຂົາເຮັດໄດ້ ເຫັນບໍ່? ເລືອດນັກສູ້ ອ້າຍບອກວ່າ ອ້າຍບໍ່ໄດ້ຢ້ານໃຜ ແມ່ນວ່າໃນສາມກຸ່ມເຂົາເປັນຮອງ ເຂົາເປັນຮອງເຂົາທຸກຢ່າງເລີຍແຫຼະ ເລື່ອງຄວາມສາມາດສະເພາະໂຕ ເລື່ອງຫຼາຍສິ່ງຫຼາຍຢ່າງ ເຂົາເປັນຮອງເຂົາ ແຕ່ສິ່ງເຮົາເໜືອເຂົາຄືຄວາມສາມັກຄີ ເຮົາຫຼິ້ນເປັນທີມເວີກ ທີມເຮົາບໍ່ມີຊຸບເປີສະຕາ ທຸກຄົນເທົ່າທຽມກັນເບິດເນາະ ຄືອ້າຍບອກແລ້ວນະ ອີກສອງແມັດທີ່ເຫຼືອໃຫ້ເປັນໂບນັດ. ພວກເຮົາຕັ້ງເປົ້າມາທີ່ຈັກແມັດ? ຫ້າ. ໂອເຄ ມັນໃກ້ເນາະ ສະນັ້ນອ້າຍຢາກໃຫ້ເພລືມມັນໄປເລື່ອງນີ້ ເພໂຟກັສນັ້ນນະ ຮອບສີ່ທີມເຈີໃຜເຈີແລ້ວເນາະ ບໍ່ສົນເນາະ ສະນັ້ນອ້າຍຢາກໃຫ້ເຄຣດິດເນາະ ທີມງານທຸກຄົນ ນ້ອງໆນັກກິລາເນາະ ທີ່ເຮົາສູ້ ເດີນທາງໄປຊະນະ ໂອເຄ ອ້າຍຕ້ອງຂອບໃຈພວກເຈົ້າ ນີ້ແຫຼະຄຳວ່າລາວເນາະ ບໍ່ມີຄຳວ່າຍອມແພ້. ເຈັບຈື່ມື້ເຊົ້າເຕັມກຸ່ມ ໄດ້ສາຍວິດີໂອໝໍໜຶ່ງເວົ້າ ມັນວ່າ ມັນບໍ່ຢ້ານຄົນເກັ່ງ ມັນຢ້ານ ນີ້ແຫຼະ ເຮົາບໍ່ຍອມແພ້ ແລະເຮົາກັບມາຊະນະໄດ້ ໂອເຄເນາະ ເປັນໃຫ້ດີໃຈ. ເຈົ້າຮູ້ບໍ່ວ່າສິ່ງທີ່ມັນຝັງໃຈອ້າຍມາເກືອບ 13 ປີ ເປັນຫຍັງຈຶ່ງວ່າ 13 ປີ? ນັດຊິງຊະນະເລີດປີ 2011 ອ້າຍບໍ່ສາມາດຊ່ອຍທີມໄດ້ ແລ້ວເຮົາເສຍໄທ 1-0 ມັນຝັງໃຈອ້າຍມາຕະຫຼອດວ່າ ອ້າຍຄິດວ່າມື້ໃດມື້ໜຶ່ງ ອ້າຍຈະກັບມາສ້າງຊື່ສຽງໃຫ້ປະເທດຊາດ ແລະ ຢາກກັບມາຊະນະໄທ. ມື້ນີ້ເຈົ້າເຮັດໃຫ້ອ້າຍໄດ້ ສະແດງວ່າສິ່ງທີ່ອ້າຍມັນຝັງໃຈມາ 13 ປີ ຄືມັນລົບລ້າງແລ້ວເດ້. ສະນັ້ນກໍຕ້ອງຂອບໃຈທຸກຄົນເດ້. ຕົບມືໃຫ້ຕົວເອງເນາະ. ວົງການບານເຕະລາວ ແລະ ໄດ້ນຳເອົາໄຊຊະນະ ເອົາຜົນງານໄປຝາກໄປຕ້ອນພໍ່ແມ່ພີ່ນ້ອງປະຊາຊົນລາວ. ມື້ນີ້ຄົນລາວທົ່ວປະເທດຮັບຮູ້ຜົນງານ ແລະ ຮັບຮູ້ຄວາມຕັດສິນໃຈຂອງພວກລູກ ໃນຖານະເປັນຕົວແທນຊາດລາວ ຄົນລາວ ແລະ ສະແດງໃຫ້ເຫັນເຖິງຄວາມມີຈິດໃຈຊາດ, ສະແດງໃຫ້ເຫັນເຖິງຄວາມສາມັກຄີ, ຄວາມເສຍສະຫຼະເນາະ. ມື້ນີ້ຖືວ່າພວກລູກເຮັດໄດ້ ແລະ ກໍຊົມເຊີຍທີ່ສຸດ. ພໍ່ເອງຈົນບໍ່ຈັກຊິວ່າຫຍັງ ຫຼັງຈາກຈົບເກມແລ້ວເນາະ, ນ້ຳຕາແຫ່ງຄວາມພາກພູມໃຈ ມັນບໍ່ໄດ້ເຈັບໄດ້ປວດ, ແຕ່ມັນອອກມາດ້ວຍຄວາມປຶ້ມກຳລັງໃຈທີ່ເຮັດພວກລູກເຮັດໄດ້ເນາະ. ສະນັ້ນ ເຖິງແນວໃດກໍຢ່າ, ພວກເຮົາຍັງມີອີກສອງແມັດຂ້າງໜ້າ ຊຶ່ງເປັນແມັດສຳຄັນ. ຖ້າພວກເຮົາໄດ້ບືນເຂົ້າໄປຊິງແຊ້ມໄດ້ ແລະ ນຳເອົາແຊ້ມກັບເມືອໃຫ້ພໍ່ແມ່ພີ່ນ້ອງ, ນັ້ນແຮ່ງເປັນຜົນງານອັນຍິ່ງໃຫຍ່ເນາະ, ຜົນງານອັນຍິ່ງໃຫຍ່. ສະນັ້ນ ຂໍໃຫ້ພວກລູກສືບຕໍ່ເນາະ ຢູ່ໃນຄວາມສາມັກຄີ, ຄວາມເປັນນ້ຳໜຶ່ງໃຈດຽວ, ຟັງຄວາມໂຄ້ດ, ຢູ່ໃນລະບຽບວິໄນ. ພວກເຮົານີ້ເລືອກໄດ້ກັນເບິດເທົ່ານີ້ແຫຼະເນາະ ໃນນາມນັກກິລາບານເຕະລຸ້ນ 17 ປີເນາະ, ທີມງານຄູຝຶກ, ບັນດາອົງປະກອບຕ່າງໆ, ແພດໝໍ, ຜູ້ຊ່ວຍ ແມ່ນຫຍັງຕ່າງໆ. ສະນັ້ນລະ ມື້ທີ່ພວກລູກກັບ, ພໍ່ຕ້ອງການໃຫ້ເຫັນທີ່ສຸດນັ້ນກໍຄືການອອກມາຕ້ອນຮັບຂອງຊາວໜຸ່ມລາວ ທີ່ອອກມາຕ້ອນຮັບພວກລູກ ແລະ ທີມງານສະຕາຟໂຄ້ດ ໃຫ້ມັນເຕັມສະໜາມບິນວັດໄຕ. ແລ້ວມື້ອື່ນ ພໍ່ຈະເດີນທາງກັບ ຍ້ອນມີພາລະກິດເນາະ, ບໍ່ສາມາດຈະສືບຕໍ່ຢູ່ນຳໄດ້. ແຕ່ຂໍຝາກທັງໝົດນີ້ໄວ້ກັບພວກລູກ, ໄວ້ກັບທີມງານສະຕາຟໂຄ້ດ ແລະ ມີທາງຄະນະເພິ່ນຈະສືບຕໍ່ມາໃນມື້ວັນຈັນເນາະ. ອາຈານຂໍໃຫ້ພວກລູກສືບຕໍ່ ແລະ ເຮົາເມືອກໍຊິຕິດຕາມ, ຖ້າວ່າໄດ້ຕາມເປົ້າທີ່ເວົ້ານີ້ ເຮົາຕ້ອງເຮັດໃຫ້ປະຫວັດສາດຊຸດນີ້ນະເນາະ ເປັນປະຫວັດສາດທີ່ຈາລຶກໄວ້ຢູ່ໃນຫົວໃຈຂອງຄົນລາວ ຊາວໜຸ່ມລາວ. ຄວາມຮູ້ສຶກຫຼັງຈາກຍິງປະຕູໄດ້ ດີໃຈຫຼາຍ ດີໃຈ. ທີ່ນ້ອງລົງໄປ ນ້ອງມີຄວາມກົດດັນບໍ່? ມີ ມີຫຼາຍ. ແລ້ວກໍວິນາທີທີ່ນ້ອງກ່ອນຈະຍິງປະຕູນະ ນ້ອງຮູ້ສຶກຈັ່ງໃດ ກ່ອນຍິງ? ເຮົາອະ? ແມ່ນໆ. ຮູ້ສຶກຕື່ນເຕັ້ນທີ່ໄດ້ຢູ່ເປັນໜ້າປະຕູເຂົາເຈົ້າ ມັນຕື່ນເຕັ້ນ. ເວລາໄດ້ບານກ່ອນຊິຍິງເດ້ ນ້ອງຮູ້ສຶກຈັ່ງໃດຕອນນັ້ນ? ຄິດຫຍັງຢູ່? ຄິດວ່າກູຕ້ອງຍິງໃຫ້ເຂົ້າ. ນ້ອງເຮັດຈັ່ງໃດ? ຍິງຂວາ ໂດຍ ເຕັມແຮງເລີຍຫວາ? ບໍ່ ກະເກືອບເຕັມແຮງ ແຕ່ແບບມັນຖືກໄປປາຍຕີນ. ໂອເຄ ຫຼັງຈາກໄດ້ປະຕູແລ້ວ ຄວາມຮູ້ສຶກເປັນຈັ່ງໃດ? ຄວາມໝັ້ນໃຈ ດີໃຈ ດີໃຈ ຄວາມໝັ້ນໃຈກໍກັບມາ. ເພາະວ່າໄດ້ປະຕູທີສອງ ເຮົາຍິງໄດ້ເດ້ ຮູ້ສຶກເປັນຈັ່ງໃດອີກ? ຮູ້ສຶກດີໃຈກວ່າເກົ່າອີກ ເພາະວ່າເປັນປະຕູທີສອງໃນນາມທີມຊາດຂອງເຮົາ. ເປັນສອງປະຕູໃນນາມທີມຊາດ. ໂດຍ. ອໍ ສອງນັດທີ່ຜ່ານມານີ້ເປັນຈັ່ງໃດ? ເຮົາມີໂອກາດຍິງຢູ່ແລ້ວ ເປັນຈັ່ງໃດ? ມັນຜິດພາດຫຼາຍຢ່າງ. ອັນນັ້ນນີ້ກໍຖືວ່າປົດລັອກໄດ້ເນາະ. ຢາກຂອບໃຈຜູ້ໃດເປັນພິເສດໃນທີມເຮົາ? ຂອບໃຈທຸກໆຄົນໃນທີມທີ່ຊ່ວຍກັນແລ່ນ ຊ່ວຍກັນຫຼິ້ນມື້ນີ້. ແຟນບານເດ້ ຂອບໃຈແຟນບານ ແລ້ວກໍພໍ່ແມ່ພີ່ນ້ອງທາງບ້ານເຮົາແດ່. ກໍຂໍຂອບໃຈແຟນບານທີ່ຮັບຊົມຮັບເຊຍພວກນ້ອງຢູ່ອິນໂດເນເຊຍ. ພວກນ້ອງຈະເຮັດໃຫ້ເຕັມທີ່ໃນນັດຕໍ່ໄປ. ໃນຮອບຕໍ່ໄປເຮົາໝັ້ນໃຈຂຶ້ນບໍ່? ໂດຍ ເຮົາໝັ້ນໃຈຂຶ້ນ. ໂອເຄ ຂອບໃຈ. ໂດຍ ຂອບໃຈ. ໂອເຄ.